ອ້າວ ທຸກພີ່ນ້ອງເອີຍ ຫຼັງຈາກເຈ້ໜອມເນາະ ໄດ້ມອບເງິນທີ່ທຸກຄົນເນາະ ຊ່ວຍບໍລິຈາກນະ ຈົບພາລະກິດຈຳນວນນັ້ນ ແຕ່ກະຍັງບໍ່ຈົບພີ່ນ້ອງເອີຍ ກຳລັງຊິເປັນປະເດັນຂຶ້ນມາອີກແລ້ວພີ່ນ້ອງເອີຍ ກໍຍ້ອນສົບຍ້ອນປາກ ບໍ່ແມ່ນຫຍັງຍ້ອນຫຍັງດອກ ຍ້ອນສົບຍ້ອນປາກ ທຸກຄົນກຳລັງອິດສາບັງບຽດເນາະ ກຳລັງຈະຫຼິ້ນງານ ອັນນີ້ຄົນອິດສາບັງບຽດ ສະເພາະແລ້ວເນາະ ເຈ້ໜອມຈັ່ງຢາກຈົບພາລະກິດນີ້ໄວໆຊະເນາະ ຄືບໍ່ຢາກເປັນບັນຫາ ກໍຄືແນວນີ້ລະ ສຸດທ້າຍກໍເປັນບັນຫາຈົນໄດ້ພີ່ນ້ອງເອີຍ ສຳລັບເຈ້ໜອມນະ ກໍມີນັກອິນຟູທັງຫຼາຍເນາະ ທີ່ກໍເຂົ້າມາກ່ຽວກັບເລື່ອງເງິນໆຄຳໆນີ້ລະ ມັນເປັນແນວນີ້ແຫຼະຄົນເຮົານະ ແລ້ວເລື່ອງເງິນໆຄຳໆ ມັນຢາກມີບັນຫາໂລດ ການທີ່ເຮົາເຮັດດີທີ່ສຸດກະຢ່າຄົນທີ່ເຂົາເບິ່ງເຮົາທາງນອກ ວ່າເຮົານີ້ເປັນຄົນໂຕຜູ້ຮ້າຍໂລດໃດ໋ ເຮົາຄົນບໍ່ດີໂລດນະ ເຂົາເບິ່ງເຮົາແບບນັ້ນໂລດ ຖ້າມີຜູ້ໃດຜູ້ໜຶ່ງເອົາໄປເວົ້າລະ ມັນຈະໄປຕາມກັນໂລດໃດ໋ ຜູ້ທີ່ເຂົາເຮັດດີນະ ຄືຊິລົ້ມຊິຕາຍເນາະ ຄືຊິຢາກຊ່ວຍຄົນນັ້ນນະ ແລ້ວມີຄົນມາເວົ້າໃຫ້ແບບນີ້ນະ ຕໍ່ໄປນະ ໃຜຊິຢາກເຮັດ ໃຜຊິຢາກຊ່ວຍລະບັດນີ້ ແມ່ນບໍ່? ດຽວເຮົາໄປຟັງຄລິບຈາກເຈ້ໜອມກ່ອນເນາະ ແລ້ວຈຶ່ງມາສະຫຼຸບກັນວ່າ ມັນເກີດຫຍັງຂຶ້ນແທ້ສັງຄົມເຮົາທຸກມື້ນີ້ເນາະ ມັນຄືເປັນໄປແບບນີ້ແຫຼະ ດຽວໄປຟັງຄລິບກ່ອນ. ໂຈໄມຊິມາສູ້ກັບຂ້ອຍ ຂ້ອຍມີຫຼັກຖານເບິດ ເງິນ 200,000 ບາດທີ່ເອື້ອຍລາວໂອນໃຫ້ຂ້ອຍນີ້ ບໍ່ໄດ້ຢູ່ລວມເງິນນະ ບໍລິຈາກທີ່ເປີດເດືອນ 6 ນີ້ ເງິນໂຕນີ້ມັນ ລາວໂອນຕັ້ງແຕ່ເດືອນ 5 ຕັ້ງແຕ່ເດືອນ 5 ວັນທີ 28 ນີ້ ຕັ້ງແຕ່ເດືອນ 5 ວັນທີ 28 ເງິນຈຳນວນນີ້ລາວບອກໃຫ້ຂ້ອຍນະ ໄປມອບໃຫ້ກັບຜູ້ປະສົບໄພເຈັດຄົນ ແຕ່ຕອນນີ້ນະ ຂ້ອຍໄດ້ຍິນວ່າ ຢູ່ໃນງານຫັ້ນ ບອກວ່າເງິນທີ່ຂ້ອຍມອບນີ້ບໍ່ໄດ້ ບໍ່ໄດ້ຈັ່ງໃດ ຂ້ອຍມີຄລິບ ຂ້ອຍມີຄລິບ ຂ້ອຍລົງຄລິບໂຕທີ່ 56 ລ້ານຫັ້ນ ຄົນລະ 8 ລ້ານ ເຈົ້າເຮັດຈັ່ງໃດ ເຈົ້າຄືບໍ່ໄດ້ເງິນ? ເງິນໂຕນີ້ບໍ່ໄດ້ລວມເງິນໂຕທີ່ເປີດບໍລິຈາກ 30,000 ກີບຫັ້ນ ເງິນໂຕ 200,000 ບາດນີ້ ເງິນໂຕ 200,000 ບາດນີ້ໄປມອບໃຫ້ຜູ້ປະສົບໄພເຈັດຄົນ ທີ່ຍັງບໍ່ທັນອອກເດ້ ຊ່ວງເດືອນ 5 ຫັ້ນນະ ໂຕທີ່ມັນກຳລັງຂຶ້ນຫັ້ນນະ ຫ້າຄົນນະຍັງບໍ່ທັນໄດ້ອອກ ແລ້ວເອື້ອຍເພິ່ນນະຢາກສະໜັບສະໜູນ ແລ້ວກະໂອນມາ 200,000 ບາດ ແລ້ວຂ້ອຍກະໄປມອບໃຫ້ ຂ້ອຍອັດຄລິບລົງແລ້ວຢູ່ໃນຊ່ອງຂ້ອຍນີ້ແຫຼະ ເຈົ້າຊິຖຽງຂ້ອຍບໍ່ໄດ້ ໂຈໄມ ເຈົ້າຊິຖຽງຂ້ອຍບໍ່ໄດ້ ເພາະວ່າຂ້ອຍມີຫຼັກຖານ ແລະ ຖາມວ່າ ແລ້ວເງິນສ່ວນທີ່ເຫຼືອໄປໃສ? ຂ້ອຍມີຫຼັກຖານຈ້າ ເຫັນບໍ່? ຂ້ອຍຊື້ຫຍັງ ຂ້ອຍເອົາຫຍັງ ຂ້ອຍອັບເດດໃຫ້ລາວເບິ່ງໝົດ ຄົນທີ່ລາວໂອນໃຫ້ຂ້ອຍ 200,000 ບາດຫັ້ນນະ ໄປມອບໃຫ້ກູ້ໄພກັບ ໄປມອບໃຫ້ຄອບຄົວທີ່ປະສົບໄພກະມອບໃຫ້ແລ້ວ ເຈົ້າຊິເວົ້າຫຍັງ? ເຈົ້າຊິແກ້ຕົວວ່າເປັນຫຍັງເຈົ້າຄືບໍ່ມອບໃຫ້ກູ້ໄພແມ່ນບໍ່? ເຈົ້າຊິແກ້ຕົວວ່າແບບນັ້ນແມ່ນບໍ່? ໄດ້ ຂ້ອຍມີຄຳຕອບໃຫ້ເຈົ້າ. ຊ່ວງເດືອນ 5 ເປັນຊ່ວງທີ່ສອງຄົນຍັງບໍ່ໄດ້ ເພາະວ່າໃນຖ້ຳເຂົາເຈົ້າຕ້ອງການໄດກັບສາຍໄຟ ໄດ ສາຍໄຟ ທໍ່ດູດນ້ຳ ທໍ່ດູດນ້ຳແຕກກະໄດ້ຊື້ໃໝ່ ເຈົ້າຊິສູ້ຈັ່ງໃດ? ໝອຍເອີຍ ເຈົ້າຊິສູ້ຈັ່ງໃດໝອຍ? ເຈົ້າຊິສູ້ຂ້ອຍຈັ່ງໃດ? ຂ້ອຍມີໝົດ ແລະ ທັງທີ່ເອື້ອຍຄົນ ໂຈມອຍຫັ້ນນະ ໄປທັກຫາເອື້ອຍຄົນທີ່ໂອນເງິນໃຫ້ຂ້ອຍນີ້ວ່າ ເຈ້ໜອມເອົາເງິນໄປເຮັດຫຍັງ? ມັນເວົ້າ ແລ້ວເອື້ອຍເພິ່ນກໍບອກວ່າມີລາຍຊື່ໝົດ ເພາະວ່າຂ້ອຍອັບເດດໃຫ້ລາວ ຂ້ອຍອັບເດດໃຫ້ລາວເບິ່ງເດ້ ຂ້ອຍມີຫຼັກຖານໝົດ ຂ້ອຍບໍ່ຢ້ານຜູ້ໃດ ຄັນຂ້ອຍເຮັດດີນະ ຂ້ອຍບໍ່ຢ້ານຜູ້ໃດ ຊິໃຫ້ໄປຖຽງນຳໂຈ ໝົດເດືອນນີ້ກູກໍຖຽງ ເພາະວ່າມັນບໍ່ມີຄວາມຈິງ. ບອກຢ້ຳອີກທີວ່າເງິນ 200,000 ບາດທີ່ບັກໂຈມອຍນີ້ລົງແມ່ນບໍ່ໄດ້ຢູ່ກຸ່ມທີ່ເປີດຮັບບໍລິຈາກ 30,000 ນີ້ ເງິນໂຕນີ້ແມ່ນເງິນມອບໃຫ້ກັບຜູ້ປະສົບໄພ ແລະ ຂ້ອຍໄດ້ມອບແລ້ວ ຂ້ອຍໄດ້ມອບໃຫ້ໝົດແລ້ວ. ສອງ ຂ້ອຍໄດ້ຍິນວ່າຄົນໃດບໍ່ຮູ້ ຢູ່ປະສານງານຢູ່ລ່ອງແຈ້ງຫັ້ນ ບອກວ່າຄອບຄົວນັ້ນບໍ່ໄດ້ຮັບເງິນ. ເປັນຫຍັງບໍ່ໄດ້ຮັບເງິນ? ຂ້ອຍມອບມືດ້ວຍຕົວຂ້ອຍເອງ. ສຸເຈົ້າໄປເບິ່ງຄລິບແມ່ໂຕມອບເງິນຄົນລະ 8 ລ້ານຫັ້ນ ໄປເບິ່ງເລີຍ ເຈັດຄົນ 56 ລ້ານ ເຈົ້າໄປເບິ່ງເລີຍ. ຫາກໍມາຮອດຫຼວງພະບາງ ແລ້ວມາເຫັນເມັ້ນວ່າ ເຈ້ໜອມນະເປີດບໍລິຈາກ ຍັງບໍ່ໄດ້ເບິ່ງວ່າຍອດເຂົ້າເທົ່າໃດ. ເຈົ້າກະໃຫ້ຂ້ອຍໄດ້ພັກແດ່ ຈະໃຫ້ຂ້ອຍໄປຕໍ່ສູ້ກັບອາທັນແດ່ ຊິໃຫ້ຂ້ອຍກວດໃນບັນຊີແດ່. ມື້ອື່ນຂ້ອຍໄປຮອດລ່ອງແຈ້ງແລ້ວ ຂ້ອຍຫາກຊິອັບເດດໃຫ້ເບິ່ງທຸກຢ່າງ ຂ້ອຍຫາກຊິໃຫ້ເບິ່ງທຸກຢ່າງ. ແມ່ນ ຄັນຮອດມື້ເຈ້ໜອມແລ້ວ ຂ້ອຍຫາກຊິໃຫ້ເບິ່ງທຸກຢ່າງ ໃຫ້ຂ້ອຍໄດ້ກິນເຂົ້າກິນນ້ຳແດ່. ຂ້ອຍຢາກຮູ້ວ່າລາວໂອນເທົ່າໃດນີ້ ຂ້ອຍຊິໂອນຄືນໃຫ້ລາວຊະ. ເຈົ້າໂອນເທົ່າໃດລະແຊັດມາຫາຂ້ອຍເດີ ຂ້ອຍຊິໂອນຄືນໃຫ້ເຈົ້າ. ຄັນເຈົ້າໄດ້ໂອນນະ. ຕອນນີ້ຫາກະມາຮອດຫຼວງພະບາງ. ຍາມຂ້ອຍອັດຄລິບອັບເດດຫຼາຍໆ ພັດວ່າຂ້ອຍນະອັດຄລິບຫຼາຍໂພດ ລົງຫຼາຍໂພດ. ບັດຂ້ອຍບໍ່ອັບເດດພັດ ເຈົ້າຄືບໍ່ອັບເດດ ມັນເປັນແນວໃດ ມັນເປັນຍັງໄງ ເປັນແນວໃດ? ຂ້ອຍຢາກເວົ້າພາສາໄທແບບ ມຶງໃຄເນ່ຍ ຊີ້ນະ. ຂ້ອຍຢາກເວົ້າພາສາໄທນຳມັນ. ຫຍຸ້ງແຮງກັບໂລກມະນຸດແນ່. ຂະໜາດຂ້ອຍນີ້ນະ ກຳລັງເດີນທາງໄປຮອດລ່ອງແຈ້ງກະລອບລວມ ຢອດເງິນລອບລວມ. ຈັ່ງໃດກະເຮັດເຮືອນເຈ້ນ້ອມ. ຄັນຂ້ອຍເຮັດເຮືອນປຶບນີ້ນະ ໂອ້ຍ ເຈ້ນ້ອມນະ ເຮັດເຮືອນນະ ເຮັດບຸນນະ ບັງໜ້າ. ໂອ້ຍ ຄວນໄປຕວດສອບໄດ໋ ເຮັດບຸນນະ ບັງໜ້າ. ຜູ້ໃດຊິຢາກເຮັດ ເຮັດແນວນີ້ນະ. ຄັນໃກ້ເຈ້ນ້ອມແລ້ວບໍ່ຮູ້ຊິເວົ້າແຫຼະ. ຂ້ອຍວ່າຂ້ອຍຊິໄປມອບເງິນແລ້ວກະແລ້ວ. ການຊ່ວຍເຫຼືອຄົນນີ້ມັນບໍ່ໄດ້ຫຍຸ້ງຍາກ ມັນບໍ່ໄດ້ລຳບາກເດ້. ມັນລຳບາກນຳປາກຄົນຊີ້ນະ ປາກຄົນເວົ້ານີ້ນະ. ຂ້ອຍບໍ່ຮູ້ວ່າຂ້ອຍໄປເຮັດຫຍັງ ເຂົາເຈົ້າຄືວ່າຊັງຂ້ອຍແທ້ວ່າ. ຂ້ອຍກະເຮັດບຸນທຳທານທຸກມື້ ມັນກະຍັງມີຄົນຊັງ. ຂ້ອຍກະບໍ່ຮູ້ແນວຊິເວົ້າແລ້ວ. ຂ້ອຍຊິໄປບວດຊະ ວຸ່ນວາຍ ຫຼືວ່າຂ້ອຍຊິໄປຢູ່ເມືອງບາດານ. ອັນນະ ເຮັດເຮືອນເຈ້ນ້ອມ ພັດວ່າຄັນຂ້ອຍໄດ້ຊື້ ລາວວ່າລາວຢາກໄດ້ອຸປະກອນ ຄັນຂ້ອຍຊື້ປັບນີ້ນະ ໂອ້ຍ ເຈ້ນ້ອມຄືບໍ່ໃຫ້ເງິນສົດລາວ ເຈົ້າຊິໄປຊື້ເຮັດຫຍັງ? ບັດຂ້ອຍໃຫ້ເງິນສົດ ໂອ້ຍ ເຈ້ນ້ອມຄືບໍ່ອັນນາ ຄືບໍ່ອັນນາ ຊື້ອຸປະກອນໃຫ້ລາວ. ຂ້ອຍບໍ່ຮູ້ວ່າຊິເອົາໃຈເຈົ້າແບບໃດ. ຂ້ອຍຢາກໂອນເງິນແລ້ວກະໃຫ້ມັນມາເຮັດເອງຊະ. ຟັງຈາກເຈ້ນ້ອມເວົ້າມາກະຖືວ່າມີເຫດຜົນເນາະ, ມີຄວາມຫຍຸ້ງຍາກຫຼາຍ ຫຼາຍຢ່າງ ກະຄືລາວວ່າຫັ້ນແຫຼະ ການທີ່ຈະຊ່ວຍຄົນນັ້ນມັນບໍ່ຍາກ, ມັນຍາກຢູ່ທີ່ປາກທີ່ສົບຄົນນະ. ຜູ້ທີ່ມັນສົບສັ້ນສົບຍາວຫັ້ນນະ ມັນຈ້ອງທ່າຈະຫຼິ້ນງານຢູ່ ແທນທີ່ຈະໃຫ້ກຳລັງໃຈກັນເນາະ. ອັນນີ້ອິດສາບັງບຽດອີ່ຫຍັງເດ້ ເປັນຄົນລາວນຳກັນແທ້ໆເນາະ. ການທີ່ເຂົາຈະເຮັດບຸນຫັ້ນນະ ເຂົາບໍ່ໂລບມາກໂລພາດອກ ຄືພວກເຈົ້າດອກ. ຄົນອິດສາບັງບຽດນະ ຢ້ານແຕ່ເຂົາໄດ້ລື່ນໄດ້ລື. ການທີ່ຄົນເຂົາເຮັດບຸນຫັ້ນນະ ເຂົາເຮັດດ້ວຍໃຈ, ເຂົາບໍ່ເຮັດດ້ວຍປາກຄືເຈົ້າດອກ. ພວກເຈົ້ານະມັນໂພດໂພແຫຼະ ມັນເຫັນແກ່ໂຕ ອິດສາບັງບຽດເຂົາໂພດເນາະ. ຄົນພວກນີ້ນະ ກະຄືລາວວ່າຫັ້ນແຫຼະເນາະ ລາວຢາກຈົບພາລະກິດນີ້ໄວໆ ກະຍ້ອນສາເຫດນີ້ແຫຼະ. ພວກທີ່ມັນສົບສັ້ນສົບຍາວນີ້ແຫຼະ ມັນສົບຫຼາຍໂພດ. ນັກອິນຟູທັງຫຼາຍ ໂດຍສະເພາະນັກອິນຟູຫັ້ນແຫຼະ ທັງຫຼາຍຫັ້ນແຫຼະ ຄົນລາວຄືກັນແທ້ໆເດ້ ມາຫາເລື່ອງຫາລາວໃສ່ກັນ. ມີໃຈຄັບແຄບ ຢ້ານໄດ້ລື່ນ ຫຼືວ່າອິດສາລາວເນາະ ແທນທີ່ທີ່ຈະໃຫ້ກຳລັງໃຈລາວຊ້ຳ. ແຕ່ຢ້ານລາວຫັ້ນໄດ້ລື່ນ ຫຼືວ່າຢ້ານລາວລັກເງິນລັກຄຳບໍ ຄົນທີ່ຊ່ວຍເຫຼືອຫັ້ນບໍ. ຄົນທີ່ໃຈບຸນນະ ເຂົາເປັນສະພານບຸນນະ ຂ້ອຍວ່າເງິນສ່ຳນີ້ນະ ເຂົາບໍ່ເອົາດອກເນາະ. ແລ້ວກໍຂໍຝາກເຖິງຜູ້ທີ່ຊ່ວຍບໍລິຈາກຫັ້ນນະ ຄັນວ່າບໍ່ເຕັມໃຈກໍຢ່າໄປບໍລິຈາກຊະ. ບໍລິຈາກໄປແລ້ວກໍຍັງຊິທວງຄືນຢູ່ ທວງຄືນຢູ່ ທວງເອົາອີ່ຫຍັງເດ. ເງິນທີ່ພວກເຈົ້າບໍລິຈາກໄປນະ ມັນເປັນເງິນບຸນ ເຖິງວ່າເຈ້ນ້ອມຊິໃຫ້ບໍ່ໃຫ້ກໍແລ້ວແຕ່ ພວກເຈົ້າເຮັດບຸນແລ້ວອັນນັ້ນນະ ຍັງຊິມາທວງຄືນຢູ່. ອັນນີ້ມັນຢ່າຊະ ຢ່າບໍລິຈາກຊ່ວຍຊະເນາະ ເອົາໄວ້ຊະດີກວ່າເດີ ຄັນຢ້ານເສຍເງິນນະ. ຫຼືວ່າຢ້ານບໍ່ໄດ້ບຸນບໍ ເງິນທີ່ໃຫ້ເຈ້ນ້ອມໄປຫັ້ນນະ ມັນໄດ້ຢູ່ແລ້ວ. ເຖິງທີ່ເຈ້ນ້ອມຊິໃຫ້ຫຼືບໍ່ໃຫ້ ມັນກໍໄດ້ຢູ່ແລ້ວເລື່ອງບຸນນະ. ຄັນພວກເຈົ້າຕຽມໃຈ ພວກເຈົ້າເຕັມໃຈຫັ້ນນະ ບໍລິຈາກຫັ້ນນະ ຫຼືວ່າຊ່ວຍເຫຼືອຫັ້ນນະ ເຖິງເຂົາຊິໃຫ້ຫຼືບໍ່ໃຫ້ກໍບຸນ ພວກເຈົ້າເປັນຜູ້ໃຫ້ເຂົາຢູ່ແລ້ວ. ຂ້ອຍວ່າເຊື່ອທາງເຈ້ນ້ອມ ຂ້ອຍວ່າຄົນທີ່ເຂົາຈະເຮັດບຸນນະ ເງິນສ່ຳນີ້ນະ ໂອ້ຍ ເຂົາບໍ່ແຕະບໍ່ຕ້ອງດອກເນາະ ເຂົາບໍ່ໄປເສຍເວລາຊ້ຳ. ເລື່ອງສ່ຳນີ້ເດ້ ຄັນເຂົາຢາກໄດ້ເງິນແບບນີ້ເດ້ ເຂົາບໍ່ໄປເສຍເວລາແບບນີ້ດອກເນາະ. ເຂົາມາຂາຍເຄື່ອງ ເຂົາກໍຍັງໄດ້ຫຼາຍກວ່າແລ້ວສ່ຳນີ້ນະ ເງິນນຳສ່ຳນີ້ນະ. ແຕ່ພວກມັນສົບສັ້ນສົບຍາວນີ້ ຫາເລື່ອງຫາລາວນີ້ ມັນພິລຶກໂພດ. ສົມພໍລະເຈ້ນ້ອມຢາກຈົບພາລະກິດນີ້ໄວໆຊະເນາະ. ກໍຄືຢ່າບອກເຈ້ນ້ອມໂລດ ເງິນທີ່ໄດ້ນະບໍ່ຕ້ອງເຮັດຫຍັງດອກ ເພື່ອມັນສະບາຍໃຈເນາະ ໄປມອບໃຫ້ທາງຄອບຄົວເຂົາ ໃຫ້ເຂົາບໍລິຫານເອງຊະ. ແທ້ໃດ ເຂົາຢາກໄດ້ຫຍັງໃຫ້ເຂົາຊື້ເອົາໂລດ ມັນຊິຫຍຸ້ງຍາກນຳເຮົາເນາະ ແລ່ນຂຶ້ນແລ່ນລົງຢູ່. ແລ້ວກໍມັນບໍ່ໄດ້ແມ່ນຄອບຄົວເຮົາອີກເນາະ ເຖິງຈະແມ່ນຢູ່ ເຮົາຢາກຊ່ວຍ ເຮົາເຕັມໃຈຊ່ວຍນະ ມັນຍາກນຳຜູ້ທີ່ສົບສັ້ນສົບຍາວນະ ສົບຄົນເຮົານະ ມັນຫຼາຍໂພດ ມັນຫຼາຍໂພດ ມັນອິດສາບັງບຽດກັນໂພດ. ສະນັ້ນລະຢາກໃຫ້ເຈ້ນ້ອມຫັ້ນລວບລວມເງິນແລ້ວ ແລ້ວກໍໄປມອບໃຫ້ເລີຍເນາະ ມອບໃຫ້ທາງສອງຄອບຄົວ ໃຫ້ເຂົາບໍລິຫານເອງເລີຍເງິນນະ. ຂົາຢາກຊື້ຫຍັງກໍໃຫ້ເຂົາໄປຊື້ເອງ ເຂົາຢາກເຮັດຫຍັງກໍຢ່າເຂົາເນາະ. ຖືວ່າເຮົາຈົບພາລະກິດເສັດສິ້ນເຮົາລະ ມັນຈົບເວນກຳເຮົາລະ ວ່າຊັ້ນຊະເນາະ. ຕໍ່ໄປກໍຊິມີເລື່ອງຫຍັງເກີດຂຶ້ນກໍຢ່າເນາະ ຢ່າໄປເຊາະໄປຊ່ວຍ ເຊີຍໆຢູ່ບັດນີ້ນະ. ປ່ອຍໃຫ້ພວກມັນສົບສັ້ນສົບຍາວຫັ້ນໄປເຮັດເອງ ໄປຊ່ວຍເອງບັດນີ້ນະ ມັນຈະຊິໄດ້ໃຈເຂົາ. ຄັນຊັ້ນລະ ການທີ່ເຮົາຈະເຮັດບຸນເຮັດຫຍັງນີ້ ມັນຍາກ ມັນມີແຕ່ຂີ້ປາກຂອບຄົນລ້າໆ ອິດສາບັງບຽດລ້າໆ ມັນມີພວກໃຈຄັບໃຈແຄບ. ຢ່າສູ່ໄປສົນບັດນີ້ນະ ເຖິງຊິເກີດຫຍັງຂຶ້ນກໍຢ່າ ເບິ່ງແຕ່ຄອບຄົວເຮົາກໍພໍເນາະ. ສະໄໝທຸກມື້ນີ້ມັນເປັນແນວນີ້ແຫຼະ ການເຮົາເຮັດຄວາມດີມັນຍາກ. ຜູ້ທີ່ມັນເຮັດບໍ່ດີນະ ພວກເຈົ້າຄືບໍ່ໄປເວົ້າເນາະ? ເວົ້າໃຫ້ຫຍັງ ໃຫ້ຄົນກັບຄົນດີໆນະ ທີ່ເຂົາຢາກຊ່ວຍເຫຼືອສັງຄົມນີ້ນະ ເປັນຫຍັງພວກເຈົ້າຄືຢາກເວົ້າໃຫ້ແທ້? ຜູ້ມັນບໍ່ດີນະ ພວກເຈົ້າຄືບໍ່ເວົ້າເນາະ? ບັກ QR ບັກໜ້າຕາກ ບັກໜ້າຂ້າງໆນະ ພວກເຈົ້າຄືບໍ່ໄປເວົ້າ? ມາເວົ້າໃຫ້ຫຍັງຜູ້ທີ່ເຂົາຢາກເຮັດ ເຂົາຢາກຊ່ວຍຫັ້ນນະ? ຄົນມັນບໍ່ດີຫັ້ນ ປົກປ້ອງໃຫ້ຫຍັງ? ອັນນັ້ນລະມັນສົມຄວນເວົ້າຫັ້ນນະ. ອັນສ່ຳເຈ້ນ້ອມນີ້ນະ ພວກເຈົ້າຊິໄປເວົ້າໃຫ້ຫຍັງ? ລາວຊິຫາວິທີຊ່ວຍເຫຼືອ ບໍ່ແມ່ນທຳມະດາ. ພວກເຈົ້າສ່ຳລາວບໍ່ ຂ້ອຍຖາມແດ່ ໄດ້ສ່ຽວໜຶ່ງຂອງລາວບໍ່ ພວກທີ່ມັກເວົ້ານີ້ນະ? ອັນຜູ້ທີ່ມັນພຸ້ນ ມັນຫາຜົນປະໂຫຍດພຸ້ນ ບັກໜ້າຕາບພຸ້ນ ບັກໜ້າຄັນຄາກຫັ້ນນະ ອັນນັ້ນມັນສົມຄວນເວົ້າ ອັນນັ້ນນະ ມັນສົມຄວນຖະຫຼົ່ມ. ແຕ່ພວກເຈົ້າພັດມອງຂ້າມຊະ ມາເວົ້າໃຫ້ຫຍັງຜູ້ທີ່ເຂົາເຮັດຄວາມດີນະ ກໍຄືເຈ້ນ້ອມນີ້ນະ. ງຶດຄົນລາວທຸກມື້ນີ້ ອັນດີໆຫັ້ນບໍ່ມັກ ມັກແນວອັນບໍ່ດີ. ໂອ້ ສົມພໍລະ ປະເທດບ້ານເມືອງເຮົາ ມັນຈັ່ງບໍ່ຈະເລີນໄປນຳໝູ່ນະ ກໍຍ້ອນມີຄົນຈຳພວກນີ້ຈຳນວນຫຼາຍ ຈົນມັນລົ້ນມັນເຫຼືອ ຈົນຄົນດີມາຢູ່ຍາກ ອາໄສຢູ່ບໍ່ໄດ້ໃນປະເທດນີ້ນະ ຕອນນີ້ນະ. ມີແຕ່ຄົນພວກຊົ່ວໆຢູ່ນະ ຄົນດີນະຢູ່ບໍ່ໄດ້ແລ້ວ ຍ້ອນນີ້ລະ ແພ້ຄົນຊົ່ວນີ້ມັນຫຼາຍເກີນໄປ. ກະໂພດກະໂພຫຼາຍເຈົ້ານີ້ ອັນທີ່ມັນຢາກເຮັດຄວາມດີຫັ້ນ ມັນບໍ່ມີແລ້ວຄູ່ມື້ນະ ມີແຕ່ເຮັດຄວາມຊົ່ວໃສ່ກັນ. ຕໍ່ໄປກໍຊິເຮັດຊົ່ວໝົດບ້ານໝົດເມືອງ ບໍ່ມີຜູ້ໃດດີໂລດ. ມັກຄືດຽວນີ້ເນາະ ຄືຊິມັກຫຼາຍ. ຖ້າຜູ້ໃດເປັນສະພານບຸນນີ້ ໂອ້ຍ ໄດ້ຮັບເຕັມໆໂລດ ຄຳປ້ອຍຄຳດ່ານີ້ນະ. ພວກທີ່ມັກປ້ອຍມັກດ່ານີ້ລະ ພວກທີ່ບາບນະ ກິນຫົວນະ ບໍ່ໄດ້ເຮັດຫຍັງດອກພວກນີ້ ພວກທີ່ອິດສາລ້າໆລະອັນນີ້ນະ. ກະສຸດທ້າຍຂໍເປັນກຳລັງໃຈໃຫ້ທາງເຈ້ນ້ອມເນາະ ກໍຂໍໃຫ້ຈົບພາລະກິດນີ້ ແລ້ວກະຂໍໃຫ້ເຈ້ນ້ອມໄດ້ພັກຜ່ອນ ແລ້ວກໍທຳໜ້າທີ່ຂອງຕົວເອງຕໍ່ໄປເນາະ. ກັບພວກອິດສາບັງບຽດນີ້ກໍປ່ອຍໃຫ້ມັນເຫົ່າກັນຫຼິ້ນຢູ່ຫັ້ນແຫຼະ.